ປ້າ ພີ່ນ້ອງເອີຍເນາະ ມື້ນີ້ກະມາຢ້ຽມມາຢາມທາງເອື້ອຍກວດ ພີ່ນ້ອງເອີຍເນາະ. ສະບາຍດີເອື້ອຍກວດເນາະ ກັບທາງອ້າຍເພິ່ນ. ປ້າ ຈາກຄົນທີ່ບໍ່ເຄີຍມີຫຍັງ ໂດຍ ບາດນີ້ ໂດຍ ມີທັງລົດ ອາດຈະວ່າຫົວກ່ອນເນາະ ຈາກຄົນທີ່ບໍ່ເຄີຍມີຫຍັງ ມີທັງລົດແມັກຄອກແມັກໂຄ ລົດລາກລົດແກ່ບາດນີ້ເນາະ. ໂດຍ ປ້າໂທ້ ພີ່ນ້ອງເອີຍ ມີແຕ່ລົດບໍ່ເປັນຂັບ ມີແຕ່ລົດບໍ່ເປັນຂັບບາດນີ້. ໂດຍ ຊ່າງວ່າແທ້ເດ້ບາດເນາະ ເປັນຈັ່ງໃດອັນນີ້ ຄືມີລົດຫຼາຍຄັນແທ້ບາດນີ້ບໍ່? ໂອ້ຍ ເພິ່ນໃຫ້ມາຍາມແຄມນີ້ແຫຼະ. ເອົາບໍລິສັດໃຫ້ເພິ່ນ ມາເຝົ້າບໍລິສັດໃຫ້ເພິ່ນບໍ່? ໂດຍ ເອົາແດ່ ບໍ່ແມ່ນຂອງເຮົາບໍ່ຊະ? ບໍ່ເດ້. ໃຫ້ກັນມີນ້ຳຈິດນ້ຳໃຈໃຫ້ເລັກໆນ້ອຍໆ ພໍໄດ້ອັນຕິດຖົງຕິດໄຖໄວ້ເລື້ອຍເດີ. ຂອບອົກຂອບໃຈຫຼາຍໆເດີ. ໂດຍ ໃຫ້ມີເດີ ຢ່າງໃຫ້ມີ ໃຫ້ລ່ຳລວຍກວ່າເກົ່າ ສາທຸ ເດີນທາງກັນຕະຫຼອດປອດໄພເດີ. ປອດໄພ ເຫັນ ມາເຫັນໜ້າກໍດີໃຈນີ້ແຫຼະ ໃຈມາກກໍຈອບຍອມກັນຊື່ໆກໍດີໃຈນະ. ເອົາ ພີ່ນ້ອງເອີຍເນາະ ກ່ອນຊິອອກເມືອກໍພໍດີມາແວະອັນເຮືອນເອື້ອຍກວດໃຫ້ພີ່ໃຫ້ນ້ອງເບິ່ງ ອັນນີ້ແຫຼະເນາະ ເຮືອນຂອງລາວ ໃຫ້ພີ່ໃຫ້ນ້ອງເບິ່ງ ແລະ ເຮືອນທີ່ວ່າບ່າວແສນກໍເຄີຍມາຢູ່ແຕ່ກ່ອນເນາະ ເຄີຍມາຊື້ເຂົ້າຊື້ນ້ຳມາກໍເອົາຂຶ້ນນີ້ແຫຼະພີ່ນ້ອງເອີຍ. ອັນນີ້ຄືເຮືອນຂອງເອື້ອຍກວດເພິ່ນເດີເນາະ ກໍເລີຍແວະມາຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ. ອັນນີ້ແຫຼະພີ່ນ້ອງ ຄືເຮືອນຂອງເພິ່ນເດີພີ່ນ້ອງເດີເນາະ. ເອົາ ປະມານນັ້ນເດີພີ່ນ້ອງເດີ. ປ້າ ພີ່ນ້ອງເອີຍເນາະ ມື້ນີ້ກະມາຢ້ຽມມາຢາມທາງເອື້ອຍກວດ ພີ່ນ້ອງເອີຍເນາະ. ສະບາຍດີເອື້ອຍກວດເນາະ ກັບທາງອ້າຍເພິ່ນ. ປ້າ ຈາກຄົນທີ່ບໍ່ເຄີຍມີຫຍັງ ໂດຍ ບາດນີ້ ໂດຍ ມີທັງລົດ ອາດຈະວ່າຫົວກ່ອນເນາະ ຈາກຄົນທີ່ບໍ່ເຄີຍມີຫຍັງ ມີທັງລົດແມັກຄອກແມັກໂຄ ລົດລາກລົດແກ່ບາດນີ້ເນາະ. ໂດຍ ປ້າໂທ້ ພີ່ນ້ອງເອີຍ ມີແຕ່ລົດບໍ່ເປັນຂັບ ມີແຕ່ລົດບໍ່ເປັນຂັບບາດນີ້. ໂດຍ ຊ່າງວ່າແທ້ເດ້ບາດເນາະ ເປັນຈັ່ງໃດອັນນີ້ ຄືມີລົດຫຼາຍຄັນແທ້ບາດນີ້ບໍ່? ໂອ້ຍ ເພິ່ນໃຫ້ມາຍາມແຄມນີ້ແຫຼະ. ເອົາບໍລິສັດໃຫ້ເພິ່ນ ມາເຝົ້າບໍລິສັດໃຫ້ເພິ່ນບໍ່? ໂດຍ ເອົາແດ່ ບໍ່ແມ່ນຂອງເຮົາບໍ່ຊະ? ບໍ່ເດ້. ໂອ້ຍເນາະ ກຳລັງວ່າຊິດີໃຈນຳພີ່ນ້ອງເອີຍເນາະ. ກໍເປັນຂອງເອງກໍດີແຫຼະ. ດີໃຈແລ້ວໄດ້ສ່ຳນີ້. ໂອ້ຍເນາະ ໂຢ ພີ່ນ້ອງເອີຍເນາະ ມາອີກບັດນີ້ຕ່າງຈາກລຸ້ນກ່ອນໄດ໋ເນາະ. ໂດຍ ພີ່ນ້ອງເບິ່ງແດ່ເນາະ ລົດແມັກຄອກແມັກໂຄ ລົດລາກລົດແກ່ພີ່ນ້ອງເອີຍເນາະ ລົດຫຼາຍລົດເດ້ພີ່ນ້ອງເອີຍ. ເປັນຈັ່ງໃດກໍເອື້ອຍ ລອງເລົ່າເລື່ອງລາວສູ່ FC ເພິ່ນຟັງເບິ່ງຢູ່ ເປັນຈັ່ງໃດກໍເປັນມາແນວໃດ ຄືຈັ່ງໄດ້ພາກັນມານັ່ງ ເອີຍ ໄດ້ພາກັນມາຢູ່ມານອນ ມາຢູ່ມານອນຢູ່ນີ້ນະ. ເພິ່ນຈ້າງໃຫ້ມາເຝົ້າ ຈ້າງມາເຝົ້າ ແລ້ວ ມາເຝົ້າແລ້ວຂ້ອຍກໍມາເຝົ້າ ມີແບບວ່າມີຜູ້ບ້ານໃນບ້ານຫັ້ນນະ ເພິ່ນຫາງານໃຫ້ ເພິ່ນຫາງານໃຫ້ຊະ ໃຫ້ມາຢູ່ນີ້ເຝົ້າແຄມ. ໂອ້ ແຄມ ໃຫ້ນາກະຕົ້ມກໍບໍ່ໄດ້ປະຄືເກົ່າ ເຮັດຄືເກົ່າ ເຮັດຄືເກົ່າ ຈັກລົດໄຖກະ ເອົານຳເພິ່ນ ເອົານຳເພິ່ນ ຈັກ ໂອ້ ຈັກເກົ່າເພິ່ນເດ້ ຈັກບໍລິສັດຢູ່ ເພາະວ່າແຕ່ກ່ອນນະລົດໄຖອ້າຍນະ ມີແຕ່ໂຄງ ມີແຕ່ໂຄງເນາະ ແລ້ວບໍ່ມີຈັກເນາະ ບໍ່ມີຈັກ ໂດຍ ແລ້ວບັດນີ້ເອົາຈັກເພິ່ນໄປໃສ່ແລ້ວເຮັດນາ ເພິ່ນໃຫ້ເຮັດນາ ເພິ່ນໃຫ້ເຮັດນາບາດນີ້ ແລ້ວເຮັດນາແລ້ວກໍປົດເອົາໃຫ້ເພິ່ນຄືເກົ່າ ຈາກລົດໄຖ. ເອົ້າ ຕົກແລ້ງກໍ ຕົກແລ້ງກໍຍັງເຫຼືອແຕ່ໂຄງຄືເກົ່າ ໂຄງຄືເກົ່າ. ອ້າວ ຊ່າງວ່າເພິ່ນຄືບໍ່ໃຫ້ເຮົາໃຊ້ເລີຍບາດນີ້? ບໍ່ເລີຍ ເປັນຂອງບໍລິສັດ ເຮົາເປັນບໍລິສັດເດ້ ເຮົາ ໄດ້ໃຊ້ໄດ້ ຂອງບໍລິສັດບໍ່? ໂດຍ ໃຊ້ໄດ້ແຕ່ໃນນີ້ແຫຼະ. ເຮົາອອກຈາກນີ້ກໍແມ່ນບໍ່ໄດ້ໃຊ້ ບໍ່ໄດ້ຫຍັງເລີຍ. ອັນນີ້ນະເພິ່ນຈ້າງເຮົາແບບໃດ? ເພິ່ນໃຫ້ເຮົາມາດູແລ ເປັນເດືອນເດ້ ຈ້າງເປັນເດືອນເຝົ້າ ເດືອນໜຶ່ງ 3 ລ້ານ. ຄືມາເຝົ້າອັນດູແລເຄື່ອງ ໂດຍ ດູແລເຄື່ອງແບບບໍ່ໃຫ້ມັນເສຍ ເປັນໝໍ້ຟືນໝໍ້ໄຟເພິ່ນ ໃນລົດໃນລາງເພິ່ນເດ້. ໃຊ້ຟືນໃຊ້ໄຟ ໝໍ້ຫອກໝໍ້ໄຟ ຢ້ານມັນເສຍຫັ້ນນະ. ວ່າແລ້ວກໍເຮົາກໍດູແລໃຫ້ເພິ່ນ. ໂດຍ ໂດຍ. ຄືລົດແຕ່ລະຄັນນີ້ຖືວ່າຍັງໃຊ້ງານໄດ້ເບິດແມ່ນບໍ່? ໄດ້ເບິດ. ໂອ້ ເວົ້າງ່າຍກໍຄືຊ່ວງນີ້ນະ ເປັນຊ່ວງທີ່ວ່າເພິ່ນ ໜ້າຝົນ ໜ້າຝົນ ຊ່ວງໜ້າຝົນນະເພິ່ນບໍ່ໄດ້ເຮັດວຽກເນາະ. ໂດຍ. ປົກກະຕິລົດພວກນີ້ນີ້ແມ່ນ ໃຊ້ໄດ້ເບິດ. ໂອ້ ໂທ້ ພີ່ນ້ອງເອີຍເນາະ. ແຕ່ພໍນີ້ເພິ່ນຍັງ ເພິ່ນບໍ່ເອົາລົງໄດ້ແຕ່ສ່ຳນັ້ນ ຢ່າເພິ່ນເລີຍ. ໂອ້ ໂຕອັນມືເພິ່ນນະບໍ່? ໂດຍ. ເພິ່ນນະ ເພິ່ນເອົາລົງ ງ. ວ່າແລ້ວກໍຮອດຍາມເພິ່ນ ຮອດຍາມວຽກເພິ່ນກໍຈັ່ງຊິໄປຂຸດຕໍ່ເນາະ. ໂດຍ. ເອົາໃນບໍ່ລູກ. ໂດຍ. ອັນນີ້ນະເພິ່ນໃຫ້ເຮົາເດືອນເທົ່າໃດກໍອ້າຍເວົ້າກີ້ນີ້? ເດືອນໜຶ່ງ 3 ລ້ານ. ເດືອນໜຶ່ງ 3 ລ້ານ. ໂດຍ. ໂດຍ ໄດ້ແຕ່ຜູ້ດຽວ. ເອົ້າ. ໄດ້ແຕ່ຜູ້ດຽວ. ມາຢູ່ນຳກັນແຕ່ວ່າໄດ້ຜູ້ດຽວ. ໂດຍ. ໂດຍ. ໄດ້ແຕ່ ເຮົາມາຢູ່ ເຮົາຢູ່ຄອບຄົວຊີ້ແມ່ນບໍ່? ໂດຍ. ເຮົາມາຢູ່ຄອບຄົວນະ ໄລ່ໃຫ້ເພິ່ນ ໄລ່ໃຫ້ຜູ້ໜຶ່ງ. ໂດຍ. ໄດ້ຜູ້ດຽວ. ເມຍບໍ່ໄດ້ ໄດ້ແຕ່ຜົວ. ພໍຢາກໄດ້ກໍບໍ່ເຮັດ ມັນບໍ່ມີເຮັດ. ຄືເຮົາມາຢູ່ນີ້ ເຮົາບໍ່ໄດ້ເຮັດຫຍັງບໍ່? ມີແຕ່ຢູ່ ຢູ່ໄປແບບ ເອົາແຕ່ດູແລລົດ ນັ້ນແຫຼະ ດູແລລົດຊື່ໆ ເບິ່ງ ເວລາເພິ່ນ ເຝົ້າລົດເຝົ້າລາງຂອງເພິ່ນນັ້ນແຫຼະ. ເຝົ້າລົດເຝົ້າລາງ ບໍ່ໃຫ້ແບບວ່າມີແນວຕົກເຮຍເສຍຫາຍເນາະ. ໂດຍ. ສົມມຸດວ່າມີແນວ ໄປກໍວ່າແຂກຄົນມາພວກອັນນັ້ນເຂົາເຈົ້າຫັ້ນນະ ແລ້ວມາໄປ ເອົາໄປແລ້ວມັນ ເປັນໂທດ. ເປັນໂທດ. ເຮົານີ້ເປັນໂທດ. ໂດຍ. ໂດຍ. ເຂົ້າຄຸກໄດ້ບໍ່? ເຮົາ ຖ້າເຮົາດູແລ ບໍ່ດີ ບໍ່ດີ ຫຼືວ່າມີຕົກເຮຍເສຍຫາຍນີ້ ເຮົາເປັນໂທດອີກບາດນີ້. ໂດຍ. ເພາະວ່າ ຂອງເຮົາຢູ່ນີ້ເຮົາຮັບຜິດຊອບ. ເພາະແລ້ວກໍເພິ່ນຈ້າງເຮົາເບິ່ງໃຫ້ເດ້ເນາະ. ໂດຍ. ເພິ່ນຈ້າງໃຫ້ເບິ່ງໃຫ້ແລ້ວ ຮັບຜິດຊອບເບິດທຸກຢ່າງເລີຍ. ແຕ່ວ່າຫາກບໍ່ໄດ້ເຄີຍໄປປ້າໄປໃສລະວ່ານີ້ນະ? ບໍ່ໄດ້ຄ່ອຍໄປດອກ. ໄປແຕ່ກາງເວັນ ກາງເວັນກໍໃຫ້ລູກຢູ່ ກາງຄືນ ລູກກໍໃຊ້ລູກຜູ້ດຽວແລ້ວ ນອນຢູ່ນອກ. ຜູ້ນັ້ນນອນແລ້ວ ລູກສອງຄົນ ມາແຕ່ແຈກແຫຼະ ເຫັນນະ. ມາແຕ່ ມາໃສກໍກີ້ນີ້ນະ? ໄປເຮືອນບຸນ ເຮືອນແຈກ ບຸນແຈກບໍ່? ໂດຍ. ມັນເປັນບ້ານບໍ່ຢູ່ໃນພຸ້ນນະ? ໂດຍ ເປັນບ້ານ. ບ້ານ. ໂອ້. ເປັນບ້ານໝູ່ບ້ານໜຶ່ງ. ພໍດີວ່າແຊນ ມື້ນີ້ກະມີໂອກາດໄດ້ມາຢ້ຽມຢາມພີ່ນ້ອງເນາະ ທາງເອື້ອຍກວດເພິ່ນກະແຕ່ດົນແລ້ວເນາະ. ພໍ່ແມ່ພີ່ນ້ອງເພິ່ນຊິຈຳໄດ້ຢູ່ບໍ່ພີ່ນ້ອງເອີຍເນາະ? ທາງເອື້ອຍກວດທີ່ວ່າເພິ່ນເຄີຍເກັບຂວດຢູ່ແຄມທາງແຕ່ກ່ອນນັ້ນແຫຼະ ທີ່ວ່າແຊນພໍ້ເພິ່ນເນາະ. ແລ້ວບັດນີ້ດົນແລ້ວບັດນີ້ ແຕ່ກ່ອນບ່າວແຊນກໍເຄີຍຊື້ຜ້າຫົ່ມຜ້າແພ ເຂົ້ານ້ຳຈ້ຳປາມາໃຫ້ເນາະ. ກໍໃຊ້ຂອງບ່າວແຊນນັ້ນແຫຼະ. ແລ້ວບັດນີ້ນະ ເຮົາກໍບໍ່ໄດ້ມາແຕ່ດົນພີ່ນ້ອງເອີຍເນາະ. ເປັນຈັ່ງໃດ ຢ້ານມັນລົ້ມບໍ່? ຢ້ານມັນຫງາຍບໍ່? ບ່າວແຊນກໍບໍ່ໄດ້ມາແຕ່ດົນ ມື້ນີ້ກໍໄດ້ວ່າໄດ້ມາທາງນີ້ ແລ້ວກໍມາແວະຢ້ຽມທາງເອື້ອຍເພິ່ນກ່ອນ ວ່າມາຖາມມາໄຖ່ເພິ່ນກ່ອນ. ມາໂລດ ກາຍມາໂລດ ເອົ້າ ເຫັນແຕ່ເຮືອນບາດນີ້. ມິດຊ່ອຍມ້ອຍຢູ່ບາດນີ້ ໄປທາງໃດເດ້ບາດນີ້ວ່າ. ເຮືອນກໍຖືວ່ານ້ຳໄຫຼເຕີບແຫຼະພີ່ນ້ອງເອີຍເນາະ. ສະພາບເຮືອນກໍ ປະ ບໍ່ມີ ມາຢູ່ນີ້ ຫາເງິນຈັ່ງສ່ຳໄດ້ເຮັດເຮືອນ. ຄັນມີເຮືອນກໍຊິຄືຊິບໍ່ໄດ້ມາດອກນີ້. ຫາເງິນຢາກໄດ້ລົດກໍບໍ່ນັ້ນ ຢາກໄດ້ເຮືອນກໍບໍ່ນັ້ນ. ໂອ້ ຂາດໄປຄືນ ຂາດເບື້ອງໜຶ່ງ ວິດໜ້ອຍໜຶ່ງ. ໂອ້ ວິດໜ້ອຍໜຶ່ງຫັ້ນນະ ກໍຊື້ເຂົ້າກິນ. ຊື້ເຂົ້າກິນ ສ່ວນຫຼາຍກໍຊື້ເຂົ້າເນາະ. ໄດ້ແຕ່ຊື້ເຂົ້າ. ເຮົາມາຢູ່ນີ້ເປັນເຮົາຫາເງິນຊື້ເຂົ້າຊື້ນ້ຳເອງບໍ່? ເພິ່ນບໍ່ໄດ້ເອົາໃຫ້ເອົາຫຍັງບໍ່? ທຸກຢ່າງໂດຍ. ອໍ. ມີແຕ່ແບບຄືກັບເຮົາຫາໃນເຮືອນໃນບ້ານເຮົາ ຫາໃນເຮືອນ ແບບຢູ່ເຮືອນນັ້ນແຫຼະ. ຫາເອງເບິດ. ຫາກິນເອງ ເຮົາຫາເບິດທຸກສິ່ງທຸກຢ່າງນະ ວ່າໄດ້ກັນເນາະ. ໂດຍ. ເພິ່ນກະເອົາເງິນໃຫ້ເຮົາຕ່າງຫາກ. ໂດຍ. ຂອງເອງເບິດທຸກຢ່າງ ມານີ້ກະເປັນຖົ່ວເປັນບ່ວງ ຄົນມາແຕ່ເຮືອນເອງເບິດ. ຄົນມາແຕ່ເຮືອນເອງ ບໍ່ໄດ້ມີຂອງໃນນີ້ເດ້. ອໍ ເທົ່າແຕ່ຄ່ານ້ຳຄ່າໄຟເພິ່ນໃຫ້. ນ້ຳກິນກໍຊື້ເອງ. ນ້ຳກິນກໍຊື້ເອງ. ນ້ຳອະນາໄມ. ໂດຍ. ຢູ່ພີ້ມັນບໍ່ມີສ້າງເນາະ ແກ່ກໍລົດ. ແລ້ວກໍເຮົາຢູ່ດູແລເພິ່ນ. ຮະ? ໃຜ? ລົດໃຜ? ລົດຄົນໃນບ້ານບໍ່? ໂດຍ ເຂົາກໍໄປທ່ຽວ ໄປທ່ຽວ ໜ້າພາຍ. ເຂົາລົງພາຍ ເຂົາເຈົ້າທ່ຽວມາ ເຂົາເຈົ້າມາທ່ຽວເລື້ອຍໆນັ້ນນີ້. ບໍ່? ມັນແດດລະມາເລື້ອຍໆ. ເຂົາເຈົ້າມາອາບນ້ຳ. ອໍ ໃນໜ້າພາຍລົງໄປ. ໜ້າພາຍນີ້ເອີ້ນໜ້າພາຍຫຍັງເກາະ? ພາຍຜາແລງ. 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 ໂດຍ. ໂດຍ. ພາຍຜາແລງເນາະ. ພາຍຜາແລງ. ໂອ້ ເຂົາວ່າ ເຂົາເຈົ້າຮ້ອງແຄມຜາແລງ. ມາຢູ່ນີ້ນະໄດ້ຈັກເດືອນແລ້ວກໍອ້າຍວ່າກີ້ນີ້? ຫາກະສາມ 3 ເດືອນແລ້ວແມ່ນບໍ່? 3 ເດືອນຊິເຂົ້າມານີ້. 3 ເດືອນຍ່າງເຂົ້າມານີ້ແຫຼະ. 3 ເດືອນແລ້ວ. ໂດຍ. ຖືວ່າດົນເຕີບແລ້ວນີ້ເນາະ. ໂດຍ. ບໍ່ໄດ້ມາຫາທາງອ້າຍເພິ່ນນີ້ກໍດົນເຕີບແລ້ວເດ້ພີ່ນ້ອງເອີຍ. ໂດຍ. ຕັ້ງແຕ່ 3 ເດືອນເຂົ້າມານີ້. ຫາກເວົ້າເລື່ອງເນາະ ເຮົາຢູ່ນີ້ແມ່ນບໍ່ພີ່ນ້ອງເນາະ? ໂດຍ ຫຼາຍທ່ານ ຫຼາຍຄູ່ຫຼາຍຄົນ FC ທີ່ວ່າ ມານອນ ມານອນ FC ຫຼາຍທ່ານທີ່ວ່າຍັງບໍ່ທັນໄດ້ເຄີຍເຫັນທາງເອື້ອຍກັບອ້າຍເພິ່ນຢູ່ເຮືອນຫຼັງນັ້ນເນາະ. ດຽວວ່າຊັ້ນຊິຂຶ້ນຮູບໃຫ້ເບິ່ງ ຮູບເຮືອນຊານເພິ່ນ. ອັນນີ້ຄືບໍ່ໄດ້ແມ່ນສະຖານທີ່ ບ່ອນຢູ່ ບ່ອນຢູ່ບ່ອນເຊົາເພິ່ນພີ່ນ້ອງ ຄືແບບມາແບບໝ່ອງເຮັດວຽກວ່າຊັ້ນຊະ ມາຍາມ ເນາະ ມາຍາມພີ່ນ້ອງເອີຍ ມາຍາມລົດ. ກໍຄືໝ່ອງເຮືອນເພິ່ນດີໆນະ ສະພາບກໍບໍ່ແຊນກາຍມາ ບໍ່ແຊນກາຍມາກໍຖືວ່າເຕີບໜຶ່ງແຫຼະພີ່ນ້ອງເນາະ. ເພາະວ່າເຮົາເຂົ້າມາຊ່ວງໜຶ່ງນີ້ກະ ກະມີຢູ່ເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ກະເທົ່າທີ່ວ່າເພິ່ນຊ່ອຍໄດ້ເນາະ ຊ່ອຍເລື່ອງເຂົ້າເລື່ອງນ້ຳຈຳປາໄປຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າເປັນເລື່ອງເຮືອນເລື່ອງຊານກະຍັງບໍ່ທັນໄດ້ມີ ຍັງບໍ່ຮອດເຖິງຂັ້ນນັ້ນເນາະ. ໂດຍ. ກະພໍດີວ່າເຮົາກະບໍ່ໄດ້ຄ່ອຍເຂົ້າມາໃນຊ່ວງນັ້ນນະ ກະມື້ນີ້ກະມີໂອກາດກະໄດ້ແວະມາຢ້ຽມເພິ່ນອີກກ່ອນ ໂດຍ ວ່ານະພີ່ນ້ອງເອີຍ. ມາຢ້ຽມມາຢາມເບິ່ງກ່ອນ ເພິ່ນພາກັນຢູ່ຈັ່ງໃດຫັ້ນນະ. ເຂົ້າເບິດແລ້ວບໍ່ ເຂົ້າທີ່ບໍ່ແສງຊື້ມາໃຫ້? ເບິດແຕ່ດົນແລ້ວ ຊື້ໃໝ່ນີ້ກະ ຊື້ໃໝ່ກະຍັງເບິດແຫຼະ. ຄືເກົ່າຫັ້ນແຫຼະ ມາຢ້ຽມຄົນຜູ້ເກົ່າ ໄປເກັບຂະຫຍະເໝືອນເດີມ. ເອີ ໄປເກັບຢູ່ຫັ້ນຄືເກົ່າບໍ່? ຍັງໄປຢູ່ບໍ່? ໂດຍ ໄປຄືເກົ່າເດ້. ໄປຢູ່. ໄປເກັບໂຕໃດຂອງດີກະເອົາມາໃສ່ ເວລາເຮົາບໍ່ມີນະ. ມັນບໍ່ມີ. ເຫັນແບບມາຢູ່ໃນນີ້ກະເກັບມາໃສ່ຄືເກົ່າແຫຼະ. ເພາະວ່າເຮົາບໍ່ມີເດ້ຊັ້ນເນາະ ເຮົາກະຕ້ອງ ອັນເກີບໂຕໃດດີໆ ເຮົາກະເກັບມາໃສ່ ເປັນຈອກເປັນຫຍັງເອົາມາ. ໂອ້ ມັນຍັງດີແຫຼະ ເກັບມາໃສ່. ເສຍດາຍມັນ. ແລ້ວກະໝ່ອງນັ້ນມັນເປັນໝ່ອງອັນຖິ້ມຂີ້ເຫຍື້ອແມ່ນບໍ່? ໂດຍ ໝ່ອງຖິ້ມຂະຫຍະຢູ່ໝ່ອງນີ້. ໂຕນັ້ນພໍໃຊ້ໄດ້ແລ້ວ ເອົາມາໃສ່. ເຮົາບໍ່ມີ. ໂອ້. ເພິ່ນຜູ້ມີ ເພິ່ນຜູ້ໄຄແດ່ ເພິ່ນເອົາໄປຖິ້ມ ແລ້ວຂ້ອຍເກັບມາໃສ່ຄືເກົ່າແຫຼະ ໄປຊິເອົາຫຍັງກະຢ່າແຫຼະ. ໃນເກີບນີ້ເຂົາກະເກັບມານີ້. ເອີ ມີແຕ່ເກີບເກັບແຫຼະນີ້. ເກັບ. ເອີ ກະຍັງດີຢູ່ ເພິ່ນກະຖິ້ມເນາະ ບໍ່ໄດ້ກະເນາະ ເອົາໄປຖິ້ມ ກະຍັງດີ. ເອີ ເພິ່ນຜູ້ມີ ເນາະ ມັນເກົ່າແລ້ວ ບໍ່ໄດ້ກະເນາະ. ເພິ່ນຜູ້ມີ ເພິ່ນມັນເກົ່າແລ້ວ ເພິ່ນເອົາໄປຖິ້ມ. ແຕ່ອາໄລໄກແດ່. ເອີ ຈັກເປັນຈັ່ງໃດ ລູກເຕົ້າກະຢູ່ນຳກັນເບິດນີ້ບໍ່? ໂດຍ ນອນຢູ່ລົດ ຜູ້ສາວສອງຄົນນະ. ໂອ້ ອັດຕູ້ນະ. ນັ່ງເລີຍ ອັດຕູ້ນະລູກ. ລ້ຽງໄກ່ນຳບໍ່? ໄກ່ເຈັດໂຕ. ຫ້ອງແອອີກບໍ່ໝ່ອງນອນນະ? ຫ້ອງແອເພິ່ນໃຫ້ຢູ່ ມີຕູ້ເຢັນນຳ ເພິ່ນໃຫ້ໃຊ້ ໃຫ້ໃຊ້ແຕ່ສະເພາະໃນນີ້ແຫຼະ. ເປີດແອຢູ່ແລ້ວຫວາ? ໂດຍ ແອກະຢາກເບິດນ້ຳເບິດຢາແລ້ວແຫຼະ. ມີແຕ່ລູກນອນຢູ່ໃນ. ແອບໍ່ເຢັນບໍ່? ບໍ່ເຢັນ. ບໍ່ເຢັນປານໃດ. ເອົາແລ້ວ ມີນ້ຳຢາເດ້. ຕ້ອງມີນ້ຳຢາອີກຢູ່ບໍ່? ໂດຍ. ມີເດ້. ມີແລ້ວຫວາ? ມີນ້ຳຢາເດ້ ມາແຊນເລີຍ. ເອີ. ຈຸຂ້ອຍນອນຢູ່ນອກນີ້ແຫຼະ ບ່ອນອີນາງນັ່ງ. ນອນເຝົ້າ. ພີ່ນອນຢູ່ຕຽງ ບ່ອນລູກຢູ່ ບ່ອນລູກນັ່ງນະ. ເອີ ວ່າແລ້ວກະເຮົາກະຖືວ່າຢູ່ໃກ້ບ້ານເຮົາເອງເນາະ ກະບໍ່ໄດ້ໄປທາງອື່ນທາງໄກ. ໂດຍ ພີ່ນ້ອງເອີຍ ຄັບ ຢູ່ນີ້ແຫຼະ ເອົາໄວ້ວ່າ ມັນກະບໍ່ໄກປານໃດເດ້ ເຮົາກະມາພັກມາເຊົາ ກະຖືວ່າຕ່າງ ໃຄກວ່າເຮົາຢູ່ຊື່ໆເນາະ. ໂດຍ ຢູ່ຊື່ບໍ່ໄດ້ເງິນ ເງິນຫາຄຳພໍໄດ້ໃຊ້ໄດ້ຈ່າຍ ເຂົ້າຊື້ນ້ຳກິນນີ້ແຫຼະ. ເອີ ບັດຢາກຊື້ລົດຊື້ລາງມັນພັດບໍ່ມີ. ມັນບໍ່ພຽງພໍ. ມັນບໍ່ພຽງພໍ. ໄດ້ທາງໜຶ່ງພັດວິດທາງໜຶ່ງ. ລູກຄ່າຢູ່ຄ່າກິນອີກ ບໍ່ກຸ້ມເຂົາອີກ. ເຮັດໄປດີກວ່າບໍ່ມີວຽກເຮັດ ເນາະ. ໂດຍ ກະທາງເອື້ອຍເພິ່ນກະເຄີຍພົບພໍ້ເພິ່ນຕັ້ງແຕ່ພຸ້ນແຫຼະພີ່ນ້ອງເນາະ. FC ທ່ານໃດທີ່ວ່າເຄີຍຕິດຕາມ ຫຼືວ່າເຄີຍໄດ້ເບິ່ງໄດ້ຊົມຄລິບວ່າຊັ້ນ ໃນຕອນນັ້ນນະ ກະອາດຊິຮູ້ຈັກຢູ່ເນາະ. ສຳລັບທ່ານໃດທີ່ວ່າເຂົ້າມາໃໝ່ໆ ກະອາດຈະບໍ່ຮູ້ພີ່ນ້ອງເອີຍ. ກະເພິ່ນແຕ່ກ່ອນນະ ເພິ່ນຢູ່ພຸ້ນແຫຼະ ຢູ່ໃນບ້ານພຸ້ນແຫຼະເນາະ ຢູ່ເຮືອນເພິ່ນນັ້ນແຫຼະ ແຕ່ວ່າເຮືອນຫຼັງນັ້ນກະມັນຊຸດໂຊມແຮງແລ້ວເນາະ. ກະຍ້ອນວ່າບໍ່ມີແຫຼະ ຈັ່ງໄດ້ມາຢູ່ແບບຊີ້ກະໄດ້ເນາະ. ໂດຍ. ເຮົາກະໄດ້ ກະຍັງດີ ຖ້າວ່າມັນຢູ່ໃກ້ບ້ານເຮົາເອງເນາະ. ໂດຍ. ກະບໍ່ໄດ້ໄປທາງອື່ນທາງໄກ ກະໃຄກວ່າເຮົາບໍ່ມີແນວເຮັດ ມາຢູ່ນີ້ກະດີຄືກັນເນາະ. ໂດຍ. ໂດຍ. ໃຄກວ່າເຮົາບໍ່ມີແນວເຮັດແນວທຳແນວຫາຊີ້ນະ ຄືບໍ່ອອກຊອກບໍ່ເຂົ້າ ຈັກຊິໄປເຮັດຫຍັງເນາະ. ໂດຍ. ບໍ່ຈັກແນວເຮັດ. ຄືເຮົາມາຢູ່ນີ້ກະໃຄແຕ່ວ່າ ອັນ ບໍ່ໄດ້ເຮັດອີ່ຫຍັງນະ ບໍ່ໄດ້ກະສ່ຳແບບຢູ່ເຮືອນເຮົາຊື່ໆນະ ບໍ່ໄດ້ກະເນາະ. ໂດຍ. ແບບວ່າເຮົາຫາຢູ່ຫາກິນເອງ ໄປໃຊ້ຊີວິດປົກກະຕິ ແຕ່ວ່າ ທຳມະດາ. ແມ່ນ ໆ. ກະບໍ່ຄັກແລ້ວ ບໍ່ຄືຢູ່ເຮືອນເອງ. ເປັນໄປໄດ້ກະຢາກເມືອຢູ່ເຮືອນເອງ ແຕ່ວ່າມັນບໍ່ແມ່ນ ແຕ່ວ່າມັນຄືແບບວ່າເຮົາມາຢູ່ແບບຄືເຮົາໃຊ້ຊີວິດຢູ່ໃນເຮືອນເຮົາຫັ້ນນະ. ໂດຍ. ແຕ່ວ່າ ໂດຍ. ແຕ່ວ່າເຮົາກະ ມັນກະຍັງວ່າມີວ່າ ເອີ ເຮົາມາດູແລເພິ່ນນັ້ນແຫຼະ. ບໍ່ເຜົາ. ໂດຍ. ບາດນີ້ພໍແລ້ວ ສ່ຳສິ່ງຂອງເສຍ ກະເປັນໂທດອີກ ເປັນໂທດເປັນໜີ້. ເອີ ສຳວ່າ ເພິ່ນຈ້າງເຮົາມາຍາມ ຈ້າງເຮົາມາເປັນ ລປພ ຢູ່ນີ້ນະ. ອໍ ນອນຢູ່ນີ້ກາງຄືນ ລະແວງ ປ່ຽນກັນນອນ ຄອກໆແຄກໆ ກະລຸກໂລດເດ້. ເອີ. ຢ້ານ ຄືວ່າເພິ່ນນອນ ເຂົ້າມາຫັນມາພຽງເອົານະ ເພິ່ນລູກເມຍນອນເນາະ. ເພາະວ່າມັນເປັນສິ່ງຂອງກະຫ້ວຍ ບໍ່ທຳມະດາເດ້ເນາະ. ຢູ່ ເອີ ເບິດໃນລົດນີ້ ຂອງລົດນີ້ເນາະ. ພື້ນສາຍໄຟນີ້ຂາດເບິດໄດ໋ນີ້ ເຂົາເຈົ້າມາຕັດເອົາ. ເຂົາບໍ່ໄດ້ຢູ່ນີ້. ເອົ້າ. ເຂົາຕັດເບິດນີ້ ໝຸ່ນໝົດເລີຍນີ້ ພື້ນສາຍໄຟ. ໝໍ້ໄຟໃຫຍ່ ເຂົາເຈົ້າກະລັກ ໄປເລີຍໄດ໋ນີ້. ສຸກອຍມາຢູ່ໃນນີ້ ບໍ່ໄດ້ມີແນວເສຍ. ບໍ່ມີແນວເສຍ ເຂົາກໍ ເພິ່ນວ່າແຫຼະ ເພິ່ນກໍຊິເສຍໃຈແດ່. ໂອ້. ເພິ່ນກໍວາງໃຈໄດ້ນະ ເພິ່ນກໍໄປໃສເພິ່ນກໍໄປພຸ້ນນະ. ເພິ່ນບໍ່ໄດ້ ເພິ່ນມາຢູ່ບໍ່? ເພິ່ນບໍ່ໄດ້ມາຢູ່ບໍ່? ມາ ວານນີ້ເພິ່ນມາຢູ່. ມາ ກໍຄົນບ້ານເອງນີ້ແຫຼະ. ຄົນບ້ານເອງ. ອໍ ແລ້ວເພິ່ນມາຢ້ຽມເທື່ອໜຶ່ງຊີ້ບໍ່? ເພິ່ນເອົາເມຍຢູ່ໃນນີ້. ເພິ່ນເອົາເມຍບ້ານເອງນະ. ເພິ່ນກໍໄປເຮັດງານ ໄປແທກທາງນີ້ແຫຼະ ໄປຈັບຫຼັກຈັບພຽງຕາມທາງ. ເພິ່ນກໍເຮັດງານ ເຮັດການກ່ຽວກັບອັນນີ້ເນາະ. ໂດຍ ພວກລັດພວກຫຼວງ ເພິ່ນກໍໄປນັ້ນແຫຼະ. ທາງລັດທາງຫຼວງ ເປັນວຽກເປັນງານຂອງເພິ່ນເນາະ. ໂດຍ ເພິ່ນຈ້າງຄົນມາຢູ່ກໍຕ່າງຫາກ ກໍເຜົາ ເຜົາ. ອໍ ວຽກແນວອື່ນກໍເພິ່ນກໍຈ້າງ. ເພິ່ນກໍຈ້າງຕ່າງຫາກດອກ ເຮັດວຽກໃນແຄມກະ ແມ່ນເຜົາລົດຊື່ໆ ເຜົາລົດເຜົາລາງໃຫ້ເພິ່ນ ສິ່ງຂອງ ພໍໄດ້ຊື້ຢູ່ຊື້ກິນໃຫ້ລູກນັ້ນແຫຼະ. ໃຫ້ກຸ້ມມັນກໍບໍ່ກຸ້ມຢູ່ກຸ້ມກິນດອກ ເຮັດໄປກໍດີກວ່າບໍ່ມີວຽກເຮັດ. ແມ່ນ ດີແລ້ວ ໃຄກວ່າເຮົາບໍ່ມີແນວເຮັດເນາະ. ເອົາລົດເພິ່ນມາໃສ່ກໍແລ້ວນະ ເພິ່ນກໍໃຫ້ປົດອອກແລ້ວ ກໍບໍ່ມີໂຄງລົດ ກໍຍັງເຫຼືອໂຄງລ້າໆ ບໍ່ມີຈັກ. ຈິງໆແລ້ວໂຄງມັນກໍຍັງດີຢູ່ເນາະ. ໂຄງຍັງດີ ໄດ້ໃຊ້ໄດ້ໝົດໂຄງ ອໍ ເທົ່າແຕ່ໜ່ວຍຈັກມັນນັ້ນແຫຼະ. ຄັນບໍ່ມີລົດກໍຈັກເຮັດຈັ່ງໃດ ໄຮ່ນາຕາກ້າກໍເຮັດບໍ່ໄດ້ ບໍ່ມີລົດ ຫາມັນກໍບໍ່ກຸ້ມຢູ່ກຸ້ມກິນ. ຄືບໍ່ຊີ້ແຫຼະ ໄປທາງໜຶ່ງເພິ່ນວິດທາງໜຶ່ງ ໄປທາງໜ້າເພິ່ນວິດທາງຫຼັງ ຜູ້ດຽວ ຜູ້ດຽວຫາເງິນ ວ່າຊັ້ນຊະ. ວ່າເພິ່ນຜົວໄປ ວິດເມຍຄືຈະໂລດ. ເປັນຈັ່ງໃດເບີໂທເອື້ອຍ ຄືໂທໃຊ້ເບີເກົ່າຢູ່ບໍ່? ເບີເກົ່າຫັ້ນແຫຼະ. ເກົ່າ. ເບີໂທໂທລະສັບນ້ອຍນັ້ນ ລູກເຮັດ ຈັກໄປລູກໄປເຮັດໃດ ເປັນທິດແຫຼະ ຫາກໍມາຄືນນີ້ ບໍ່ ຫາກໍໂທໄດ້ນີ້. ອໍ ໂທໄດ້ຄືເກົ່າ. ມາຢູ່ນີ້ກໍຢູ່ໄດ້ຢູ່ ມັນບໍ່ຄືເຮົາຢູ່ເຮືອນເຮົາເອງ. ຄື ຮ້ອນ ມັນແດດໄດ໋ພີ່ນ້ອງເອີຍເນາະ ຮ້ອນ ແຕ່ມັນກໍຢາກມາຢູ່ເຮືອນເອງພຸ້ນແຫຼະ. ໃນໃຈເຮົາກໍ ນອນມັນກໍບໍ່ໄດ້ລະແວງຫັ້ນນະ. ເຮົາວ່າ ເຮົາຄິດວ່າ ເຮົາເຮັດງານວ່າຊັ້ນຊະເນາະ. ໂດຍ ງານຄືງານນີ້ແຫຼະ ເຮັດງານຫັ້ນແຫຼະ ຄັນຊິເວົ້າໄດ້ກໍ ເຮັດງານບັດຢາກໄດ້ຫ້ອງໄດ້ເຮືອນກໍຄືມັນຊິບໍ່ພໍດອກ. ຄືວ່າແລ້ວມັນກໍ ມັນບໍ່ແມ່ນວ່າ ມັນຍາກ ບໍ່ມີ ມີຄືເພິ່ນໄຄ ແລ້ວເອີຍເນາະ ເຮັດຈັ່ງໃດມັນ ເຮົາກໍໄດ້ ຢູ່ໄປ. ໃຜກວ່າເຮົາບໍ່ເຮັດບໍ່ຫຍັງຫັ້ນແຫຼະ ພີ່ນ້ອງເອີຍ ເຮົາກໍ ບໍ່ເຮັດແຮງບໍ່ມີ ບໍ່ເຮັດແຮງບໍ່ມີ. ຄືເພິ່ນຜູ້ອັນນັ້ນໄຄແລ້ວບໍ່? ໂອ້ຍ ເພິ່ນ ໂອ້ຍ ທີ່ໂຕເຮັດ ຈົນລົງເພັດລົງຫຼາຍ. ໂອ້ຍ ໄດ້ລູກກໍກິນ ລູກກໍຍັງນ້ອຍ ກິນຄູ່ມື້ ລູກໃຫຍ່ຊ່ຳນີ້ ຜູ້ໃຫຍ່ນີ້ຍັງວ່າ ບໍ່ໃຫ້ກິນໄດ໋ ອັນນີ້ໄປຈັບຂອງເພິ່ນ ຂອງຕະຫຼາດນ້ອຍມາຈັບປັບ ຈັບມັນກໍເສຍເງິນເດ້ ມັນແຕກມັນຫັກຂອງເພິ່ນເນາະ. ຂອງແຕກ ເຮົາກໍບໍ່ມີ ເປັນໜີ້ເປັນສິນເຂົາ. ຕະຫຼາດນ້ອຍມາເທື່ອສົບເງິນເດືອນເຂົາກໍມາເອົາ. ນີ້ຕະຫຼາດນ້ອຍ ຕະຫຼາດນ້ອຍ ພວກມາຂາຍ ບໍ່? ພວກເຂົາເຈົ້າມາຂາຍໃສ່ລົດຈັກກໍເດ້. ອໍ ຕະຫຼາດນ້ອຍເຂົາເຈົ້າຂີ່ລົດຈັກມາຂາຍດອກ. ລູກໄປຈັບເອົາເທື່ອລະ 10 ຕອນເຊົ້າກໍເຫັນລະມາຄູ່ມື້. ບັດປະສົບບໍ່ມີເງິນ ມີງານຄືມາໃສ່ປຸຍກະເມຍໄປຮັບຈ້າງລະບາຍບໍ່ ຂ້ອຍກໍໄປໃສ່ນີ້ ມັນກໍໄກນີ້. ໃສ່ປຸຍພໍໄດ້ ເຂົາເຈົ້າໄດ້ກະປູ ຊື້ຢູ່ຊື້ກິນ ຊື້ພິກແປ້ງນົວ. ເຄື່ອງຈັກມີແຕ່ເຄື່ອງໃຫຍ່ໆ ມັນເປັນເຄື່ອງຫຍັງອັນນີ້ເນາະ? ເຄື່ອງລົມ ເຕົ້າລົມເດ້. ເຕົ້າລົມບໍ່ນີ້? ເຕົ້າລົມລົດໃຫຍ່ເຂົາເຈົ້າ ແປວ່າເພິ່ນສູບຕີນລົດນຳມາແລ້ວເນາະ. ໂດຍ ມັນຕ້ອງໃຊ້ແຮງຂະໜາດນີ້ມັນຈັ່ງໄດ້ເນາະ. ໂດຍ ອໍ ແລ້ວກໍເປັນແບບວ່າເພິ່ນຕ້ອງໄດ້ພົກພາໄປນຳເນາະ. ໂດຍ ມີແຕ່ຂອງແພງໆແລ້ວຢູ່ໃນນີ້. ເປັນຂອງແພງ ບໍ່ເສຍ ຊິ້ນໜຶ່ງ ເງິນເດືອນເຮົາຍັງບໍ່ຈົບເລີຍ ຍັງບໍ່ຈົບ. ເພາະວ່າກໍຖືວ່າມີເຮົາດູແລກໍມີຄວາມສ່ຽງແດ່ເນາະ ໄດ້ເງິນກໍມີຄວາມສ່ຽງເນາະ. ເພິ່ນຄືເພິ່ນເວົ້າແລ້ວ ຄົນອອກເທົ່າໃດແຫຼະ ຢູ່ນີ້ນະ. ໂດຍ ໂດຍ ເຂົາບໍ່ກຸ້ມ ເຂົາບໍ່ກຸ້ມ ແບບວ່າພວກກິນພວກຫຼິ້ນຫຼາຍກວ່ານະ. ກິນເດ້ ໂອ້ ກໍມີຫຼາຍຄົນແມ່ນບໍ່ທີ່ວ່າມາຢູ່ນີ້ ກໍມີ ໂດຍ ມີແມ່ນບໍ່? ມີຫຼາຍ. ອໍ ຄືເພິ່ນເວົ້າແລ້ວ ແຕ່ເຂົາເປັນ 10 ຄົນ ມາຢູ່ນີ້ນະ ແຕ່ແຄມເກີດ. ໂອ້ ແບບວ່າປ່ຽນຕະຫຼອດແມ່ນບໍ່? ປ່ຽນປົນຕະຫຼອດ ຜູ້ນັ້ນເຂົ້າມາ ຜູ້ນີ້ເຂົ້າມາ ຜູ້ໃດດີແລ້ວໄປຢູ່ນຳເພິ່ນໄດ້ ຢູ່ໄດ້ດົນ. ອໍ ວ່າແລ້ວກໍບາງຄົນເຂົ້າມາແລ້ວກໍແບບ ມາສົມມຸດວ່າອະນຸຍາດນຳເຈົ້ານີ້ ໄປເອົາຂອງເພິ່ນນະ ເປັນບໍ່ດີ ເວົ້າງ່າຍຊະ ເພິ່ນໄລ່ອອກ ແລ້ວໃຫ້ເພິ່ນໄລ່ອອກ. ໂອ້ ວ່າແລ້ວກໍເຮົາມາເຫັນບັດທີ່ບັດເພິ່ນໃຫ້ເຮົາມາດູແລເນາະ ແລ້ວເຮົາໄປເອົານັ້ນອັນນີ້ມັນບໍ່ໄດ້ເນາະ. ມີຫຍັງກໍຂໍເພິ່ນ ເພິ່ນໃຫ້ ຢາກໄດ້ແລ້ວຂໍ ເພິ່ນບໍ່ໃຫ້ແລ້ວຢ່າ. ຄືລົດໄຖນີ້ຂ້ອຍຂໍ ຂໍໃຊ້ ຂໍໃຊ້ນີ້ແຫຼະ ເພິ່ນກໍໃຫ້ໃຊ້ ພໍໄດ້ ແຕ່ເຮົາແບບວ່າສັດຊື່ກັບເພິ່ນ ມັນກໍດີຕໍ່ເຮົາພີ່ນ້ອງເນາະ ຖ້າເຮົາແບບ ເຮັດຄົດໃສ່ຕົວເອງ ບໍ່ແມ່ນ ມັນເຮົາກໍ ເຮົາບໍ່ມີ ກັນໄດ້ບໍ່ດົນ ຄືເວົ້າຫັ້ນແຫຼະ. ຢາກຢູ່ດົນ ໄປຢູ່ນຳເພິ່ນ. ເວົ້າງ່າຍໆກໍເຮົາ ຄືເຮົາແບບວ່າ ເຮົາມາ ເຮົາຕ້ອງຮູ້ວ່າ ເຮົາມາຫຍັງເນາະ. ໂດຍ. ເຮົາຕ້ອງຮູ້ຕົວເອງວ່າເຮົາມາຫຍັງ ພີ່ນ້ອງເອີຍ. ໂດຍ. ເຮົາມາດູແລເພິ່ນເນາະ. ໂດຍ. ບໍ່ແມ່ນວ່າເຮົາມາຢູ່ແລ້ວ ເຮົາເຫັນນັ້ນນີ້ແລ້ວຊິໄປເອົາຂອງເພິ່ນ ມັນກະ ບໍ່ໄດ້ ບໍ່ໄດ້ເນາະ. ມັນເປັນຂອງເພິ່ນ. ມັນເປັນຂອງເພິ່ນເດ້. ກໍບໍ່ຄວນເຮັດດອກ. ບໍ່ຄວນເຮັດດອກ ບໍ່ຄວນເຮັດດອກ ແຕ່ວ່າ ເພິ່ນໃຫ້ແລ້ວ ບໍ່ໃຫ້ລະຢ່າ. ຄັນໄປຫັ້ນໄປນີ້ກໍບອກເພິ່ນກ່ອນ. ໄປໃສກໍບອກເພິ່ນ. ມີວຽກກໍ ມີວຽກມີງານຈຳເປັນເຮົາກໍບອກເພິ່ນເນາະ. ຜູ້ໜຶ່ງໄປຜູ້ໜຶ່ງຢູ່ວ່າຊັ້ນຊະ ຄືຊິລູກເພິ່ນຢູ່ ແລ້ວກໍຕ້ອງ ເຮົາຢູ່ນີ້ຕ້ອງໄດ້ມີຜູ້ໃດຜູ້ໜຶ່ງຢູ່. ແລ້ວກໍບໍ່ຢູ່ ແລ້ວກໍຢູ່ເອງຜູ້ໜຶ່ງ. ໂດຍ. ຄັນລູກບໍ່ຢູ່ກໍຢູ່ ຜູ້ໜຶ່ງກໍໄປ ຜູ້ໜຶ່ງກໍໄປ. ໂດຍ ໂດຍ. ຄືຢູ່ເຮືອນເຮົາເອງນະ ເຮືອນເຮົາເອງ ໃຜກໍໄປ ໄປນຳກັນເບິດ. ອັນນີ້ເຮົາບັດມີແນວດູແລຢູ່ເນາະ. ໂດຍ. ໄປທາງໃດກໍຕ້ອງໄດ້ຄະນິງນຳໄດ້ ພີ່ນ້ອງເອີຍເນາະ. ຂ້ອຍກໍເຈັບຢູ່ ເມື່ອນັ້ນເມຍຫັ້ນ ແມ່ນຫົວມັນ ຫົວມັນ ມາປູກມັນຢູ່ບ້ານພຸ້ນ. ມັນປະຫຼາດຄອນນັ້ນແຫຼະ ມັນເຈັບເລີຍ ດຶງຢູ່ຊ່ວງ ເຮັດຍ່າງ ຍ່າງຄືນນີ້ກໍໄດ້ ຍ່າງເພິ່ນນອນຍ່າງ. ເອົ້າ ຄືໄດ້ຍ່າງ ພໍລົ້ມສະໄໝ ລົ້ມສະໄໝ. ໂດຍ. ເອົາໄມ້ມັນຊິກາດຂຶ້ນຊີ້ເນາະ ມັນກາດ ເຮົາໄຕ່ຂຶ້ນລົງມາເດ້ ໄຕ່ລົງມາ ໄຕ່ຂຶ້ນແລ້ວເພິ່ນພະລາດໄມ້ນັ້ນ ຕົກລົງຫັ້ນ ອັນນີ້ຊ່ວງຂ້າງໄປທັບສາຍສະແປນ. ອໍ. ຈົນມັນບາດ ມັນໂປເດ້. ເຮົາກໍມີແຮງ ຍ່າງເພິ່ນ ຍ່າງ ຍ່າງໄປສີ່ຫ້າມື້ ເຮັດໜັກກໍບໍ່ໄດ້. ເອົາ ຖ້າເປັນອັ ນໃດກໍຢາກໄດ້ ໃຫ້ໄດ້ ພໍໄດ້ກິນ ພໍໄດ້ແຕ່ຢູ່ແຕ່ກິນແລ້ວ. ໃຄແຕ່ວ່າ ໃຄກວ່າເຮົາບໍ່ມີແນວເຮັດ ໂດຍ ຄືວ່າຊັ້ນເວົ້າຫັ້ນແຫຼະເນາະ. ໂດຍ. ໂດຍ. ປູກມັນກໍພໍໄດ້ແກ້ໃສ່ຄອບຄົວ. ປູກມັນກໍເມືອປູກຜູ້ດຽວ ຂ້ອຍຍ່າງລູກສອງຄົນນີ້ແຫຼະ ຂີ່ລົດຖີບເມືອຄືເກົ່າ. ອໍ ລົດຖີບກໍໄດ້ຕີນຮົ່ວແລ້ວ. ຕີນຮົ່ວແລ້ວ ຕີນແວບແລ້ວ. ເຂົາວ່າລົດຢູ່ນີ້ແມ່ນຢູ່ ກໍລົດອັນນີ້ແຫຼະໄປຕະຫຼອດ ກໍເອົາລົດຖີບ. ຊິເອົາ ຕີນມັນແວບແລ້ວ ຊິເອົາລົດໄຖໄປ ບັດບໍ່ມີ. ອັນນີ້ຍັງວ່າມາຢູ່ນີ້ ເພິ່ນຍັງວ່າ ຍັງວ່າເຮົາໄດ້ ເຮົາສິ້ນເດືອນເຮົາຍັງວ່າໄດ້ເງິນ ພໍໄດ້ຊື້ເຂົ້າຊື້ນ້ຳກິນ. ແມ່ນແຫຼະພີ່ນ້ອງເອີຍເນາະ. ໂດຍ ພໍໄດ້ກຸ້ມ ກ່ອນເດີ ແປັບໜຶ່ງເດີ ແປັບໜຶ່ງນະ ຢືນກ່ອນຖ້າເດີ. ກ້ອງຍັງຖ່າຍຄລິບຢູ່ພີ່ນ້ອງເອີຍເນາະ. ເອົາຂະໜົມຕ້ອນເດັກນ້ອຍກ່ອນ. ເຈົ້າບໍ່ຕ້ອງເວົ້າກ່ອນ ເວລາເພິ່ນເວົ້າເຈົ້າກໍເວົ້າ ເວົ້າໄປຊື່. ນີ້ພີ່ນ້ອງເອີຍ ອ່ະ ເອື້ອຍ ຂະໜົມໄວ້ໃຫ້ທາງນ້ອງໆເພິ່ນເດີ. ໂດຍ ໂດຍ ໂດຍ. ພໍໄດ້ກິນພີ່ນ້ອງເອີຍເນາະ. ໂດຍ. ແລ້ວກໍມາຫົວລູກຈັກຄົນກໍເຈົ້ານະ? ຫ້າຄົນເດ້ເນາະ. ລວມເບິດຫ້າ ແຕ່ບໍ່ໄດ້ຢູ່ນຳ. ຫ້າຄົນເນາະ. ໂດຍ. ຢູ່ນຳແຕ່ສາມຄົນນີ້ແຫຼະ. ຢູ່ສາມຄົນພີ່ນ້ອງເອີຍ. ໂດຍ. ຢູ່ນຳແມ່ໃຫຍ່ຜູ້ໜຶ່ງ. ດີແລ້ວພີ່ນ້ອງ ມາພົບມາເຈີ ຫຼືວ່າມາພໍ້ທາງເອື້ອຍເພິ່ນກະຖືວ່າເພິ່ນກະມີວຽກເຮັດງານທຳ ເຮົາກະດີໃຈນຳເນາະ. ໂດຍ. ຕອນແລກກະຄິດວ່າເພິ່ນຍັງຢູ່ເຮືອນຢູ່ຊານ ແລ້ວກະພາກັນເຮັດຫຍັງເດ້ວ່າຊັ້ນນະ ກະເລີຍ ໂດຍ ແວະເຂົ້າມາຢ້ຽມມາຢາມເບິ່ງເນາະ. ໂດຍ. ກະບໍ່ໄດ້ມີຫຍັງຫຼາຍດອກ ມື້ນີ້ກະຫຼາຍ ມີແຕ່ສູ້ໆແຫຼະເນາະ. ໂດຍ. ໃຄແຕ່ວ່າເນາະ ມາທັນ. ແຕ່ລະເມືອແລ້ວ ຊິຈະເມືອ. ໄປໃສ່ລູກສາວກໍເນາະ ກໍບໍ່ຕິ ວ່າຊິພາກັນເມືອແລ້ວເດ້ ມາບໍ່ເຫັນແລ້ວກໍວ່າຊິເມືອເດ້. ໂດຍ. ກໍບໍ່ຕິດອກ ເຮົາກໍໄປໃສ່ລູກເນາະ ກໍແມ່ນຢູ່ ເພິ່ນກໍແມ່ນ ເນາະ ພີ່ນ້ອງເອີຍເນາະ ກໍບໍ່ມີຫຍັງຫຼາຍ ກໍມີນ້ຳຈິດນ້ຳໃຈໃຫ້ເລັກໆນ້ອຍໆ ພໍໄດ້ອັນຕິດຖົງຕິດໄຖໄວ້ເດີເດີ. ຂອບອົກຂອບໃຈຫຼາຍໆເດີ. ໂດຍ ໂດຍ. ມີເດີ. ຢາກໃຫ້ມີ ໃຫ້ລ່ຳລວຍກວ່າເກົ່າ ສາທຸ ເດີນທາງກັນຕະຫຼອດປອດໄພເດີ. ປອດໄພ. ເຫັນ ມາເຫັນໜ້າກໍດີໃຈນີ້ແຫຼະ. ໃຈມາກກໍຈອບຍອມກັນຊື່ໆກໍດີໃຈນະ. ພໍໄດ້ມາວ່າ ນີ້ເນາະ ຊຸມເຈົ້າໄປພໍໄດ້ແນມ ມາຢ້ຽມມາຢາມ. ໂດຍ ມາຢ້ຽມມາຢາມເບິ່ງພີ່ນ້ອງເອີຍເນາະ. ໂດຍ ກະມື້ນັ້ນກະມາທາງນີ້ ມາທາງນີ້ຢູ່ ຫາກບໍ່ຮູ້ວ່ານອນຢູ່ນີ້ເດ້. ໂດຍ. ມື້ນັ້ນມາແຕ່ບ້ານປູ້ນ ມາ ເຂົ້າມາຕັ້ງແຕ່ວ່າຫາກບໍ່ຮູ້ວ່ານອນຢູ່ນີ້ ກໍເລີຍ ໂດຍ ກາຍມາເລີຍ. ອັນແນມເບິ່ງຢູ່ເຮືອນກໍຫາກ ເອົາ ຄືເປັນສີເປັນມືດວ່ານະ. ຄືເກົ່າແຫຼະ ຫາກິນຄືເກົ່າ. ຫາກິນຄືເກົ່າ. ສູ້ໆໄປແຫຼະເນາະ. ຫາກິນ. ຄົນເຮົາກະຕ້ອງເຮັດຕ້ອງຫາ ຕ້ອງດີ້ນລົນໄປພີ່ນ້ອງເອີຍເນາະ. ໂດຍ. ໃຜກໍໄດ້ ເພື່ອຄວາມຢູ່ລອດເຮົາຫັ້ນແຫຼະ ເພື່ອລູກເພື່ອເຕົ້າເນາະ. ໂດຍ. ສູ້ໄປ ໃຜກໍໄດ້. ໂດຍ. ຢູ່ໄປນີ້ແຫຼະ ມັນເປັນໄປໄດ້ ມັນກໍຢາກເມືອຢູ່ເຮືອນເອງ. ມັນເບິ່ງເຮືອນມັນກໍຊິສ້າງຊິແປງກໍເງິນກໍມັນບໍ່ພໍ ຫາທາງໜ້າບັດວິດທາງຫຼັງ. ແມ່ນ ເພາະວ່າການສະພາບເຮືອນກໍຖືວ່າໂຫດເຕີບຢູ່ພີ່ນ້ອງເນາະ. ໂດຍ. ພຸ້ນແຫຼະ ຄັນວ່າມີໂອກາດຫຼາຍເທື່ອຫຼາຍທີກະຊິພາພີ່ພານ້ອງມາເບິ່ງເນາະ. ໂດຍ ຖ້າວ່າທ່ານໃດຢາກເຫັນເຮືອນເພິ່ນ ແຕ່ວ່າເຮົາກະຖືວ່າເຕີບໜຶ່ງແຫຼະ ພໍ່ແມ່ພີ່ນ້ອງເຫັນ ໂດຍ ຖ້າເຫັນກະຄືຊິເຕີບໜຶ່ງແຫຼະພີ່ນ້ອງເອີຍເນາະ. ມາຢູ່ນີ້ ສະພາບເຮືອນກະໄດ້ມັນ ໂດຍ ຜຸພັງເບິດແລ້ວນະເນາະ. ມາຢູ່ນີ້ ໂດຍ ແມ່ນຢູ່ ມາຢູ່ນີ້ ເມືອເຮືອນເອງບັດບໍ່ມີອີ່ຫຍັງ ມັນກະອຸກອັ່ງແລ້ວ ຢູ່ນີ້ມັນສະບາຍຢູ່ດອກ. ຢູ່ນີ້ ເມືອເຮືອນເອງຕິ ຢູ່ນີ້ວ່ານອນຄັກຢູ່ເນາະ. ໂດຍ ເພິ່ນບໍ່ຮູ້ວ່າຈະຢູ່ບັດເມືອນອນເຮືອນເອງ ເມືອເຮືອນເອງບັດ ຈັກຊິສ້ອມຊິແປງໃຫ້ໄດ້ເນາະ ໂດຍ ເຮືອນກະໄດ້ ມັນ ເຮົາບັດພໍໄດ້ແຕ່ຊື້ຢູ່ຊື້ກິນເນາະ. ໂດຍ ມາລົດມືດຕຶບ ບໍ່ຈັກແນວຊິເວົ້າ. ໂດຍ ມັນຄິດບໍ່ອອກ ເມືອຢູ່ເຮືອນເອງບັດ ຄິດບໍ່ອອກຂໍເຂົ້າເນາະ. ໂດຍ ເອົາ ເອົາ ສູ້ໄປ ສູ້ໄປເອີຍເນາະ. ໂດຍ ເອົາ ຢູ່ດີມີແຮງເດີ ໂດຍ ຊະເດີ. ໂດຍ ໂດຍ ບໍ່ແສງກະຊິ ໂດຍ ໂດຍ ຂໍໂຕສາກ່ອນບັດນີ້ພີ່ນ້ອງເອີຍເນາະ. ໂດຍ ສູ້ໆແຫຼະ ທັງເອື້ອຍທັງອ້າຍກະໄດ້ເນາະ. ໂດຍ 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 ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໂດຍ ໂດຍ ເອົາ ໂອເຄພີ່ນ້ອງເອີຍເນາະ ສຳລັບຄລິບນີ້ກະຈະຂໍຈົບຄລິບໄວ້ສ່ຳນີ້ກ່ອນ. ອັນນີ້ກະຈະເປັນໝ່ອງເພິ່ນມາພັກມາເຊົາຢູ່ໄດ໋ພີ່ນ້ອງເນາະ ມາດູແລລົດລາງຍານພາຫະນະຢູ່ນີ້ແຫຼະໃຫ້ເພິ່ນເນາະ. ບໍ່ແມ່ນເຮືອນເພິ່ນພີ່ນ້ອງເອີຍເນາະ ເຮືອນເພິ່ນກະຢູ່ໃນບ້ານພຸ້ນເນາະ. ອັນນີ້ບໍ່ແມ່ນໝ່ອງພັກໝ່ອງເຊົາເພິ່ນໄດ໋ພີ່ນ້ອງເອີຍເນາະ ເພິ່ນມາເຮັດວຽກເຮັດງານຢູ່ນີ້ວ່າຊັ້ນຊະ. ເອົາ ຈັ່ງໃດກະດີມຸກດີໃຈນຳເພິ່ນຫຼາຍໆເດີເນາະ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເນາະພີ່ນ້ອງເນາະ. ທາງຜູ້ຫຼັກຜູ້ໃຫຍ່ທີ່ວ່າເຂົ້າມາຕິດຕາມຮັບຊົມເນາະ. ເອົາ ສຳລັບຄລິບນີ້ລຳລາໄປກ່ອນພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ.